ຂ້ອຍວ່າເກມເດືອດໆ ມັນຈະເລີ່ມຈາກບ່ອນນີ້ແຫຼະ. ແລະນີ້ກໍຄືຕາລາງສະຫຼຸບອັນດັບຂອງ MSL Thailand ແລະ ຫົກທີມທີ່ດີທີ່ສຸດທີ່ໄດ້ຜ່ານເຂົ້າສູ່ຮອບເພອອຟກໍຄື AOG ນຳມາເປັນອັນດັບໜຶ່ງດ້ວຍສະກໍ 9 ຕໍ່ 0 ແລະ ຍັງບໍ່ເຄີຍແພ້ໃຜເລີຍ. ຕາມມາດ້ວຍທີມອັນດັບທີສອງ Bacon Time ດ້ວຍສະກໍ 7 ຕໍ່ 2 ເກມ, ເປັນອີກທີມໜຶ່ງທີ່ຮ້ອນແຮງທີ່ສຸດນະຕອນນີ້. ອັນດັບທີສາມເປັນ Tenacity, ອັນດັບທີສີ່ ບຸລີລັມ ແລະ ອັນດັບທີຫ້າ ACT ດ້ວຍສະກໍ 6 ຕໍ່ 3. ແຕ່ເນື່ອງຈາກວ່າ Tenacity ມີເກມແພ້ຊະນະຫຼາຍກວ່າ ເລີຍຈະຢູ່ເປັນອັນດັບສາມ ແລະ ບຸລີລັມມາເປັນອັນດັບສີ່ ຍ້ອນວ່າເຄີຍຊະນະ ACT ມາແລ້ວ ແລະ ອັນດັບທີຫົກເປັນທີມ Solic ທີ່ເຮັດໄດ້ດີໃນຊ່ວງທ້າຍຊີຊັນ ແລະ ກັບເຂົ້າສູ່ເພອອຟໄດ້. ແລະ ນີ້ກໍຄືຕາລາງໃນເພອອຟ ໂດຍຈະແບ່ງອອກເປັນສອງສາຍ, ໂດຍສາຍແລກເປັນບຸລີລັມຈະເຈີກັບ ACT ແລະ ທີມໃດທີ່ຊະນະຈະເຂົ້າໄປເຈີກັບ KOG ຫຼືວ່າ King of Gamer. ສ່ວນອີກສາຍໜຶ່ງຈະເປັນ Tenacity ເຈີກັບ Solic, ທີມໃດທີ່ຊະນະຈະເຂົ້າໄປເຈີກັບທີມອັນດັບສອງຢ່າງ Bacon Time ແລະ ໃນຮອບນີ້ຈະບໍ່ມີທີມທີ່ໄດ້ຕົກຮອບ, ຄືທີມທີ່ຊະນະກໍຈະໄປເຈີກັນໃນຮອບສາຍເທິງ, ສ່ວນທີມທີ່ແພ້ກໍຈະຕົກໄປຢູ່ສາຍລຸ່ມ ແລະ ຖ້າທີມສາຍເທິງຊະນະກໍຈະເຂົ້າໄປຖ້າຢູ່ຮອບຊິງຊະນະເລີດ, ສ່ວນທີມທີ່ແພ້ຈາກສາຍເທິງກໍຈະລົງໄປເຈີກັບທີມທີ່ຊະນະຂອງສາຍລຸ່ມ ແລະ ທີມທີ່ຊະນະຂອງສາຍລຸ່ມກໍຈະເຂົ້າໄປຊິງກັບອີກທີມທີ່ຖ້າຢູ່ແລ້ວ. ງົງກັນບໍ່? ໃຜກໍງົງຄືກັນ. ແລ້ວເຈີກັນວັນທີ 22, 23 ແລະ 24. ພວກເຈົ້າເຊຍທີມໃດ ລອງຄອມເມັນມາ. ສ່ວນຂ້ອຍແມ່ນ Tenacity ແລະ ບຸລີລັມ ເພາະເປັນສອງທີມທີ່ມີຜູ້ຫຼິ້ນຄົນລາວຢ່າງ AG ແລະ Water. ແລ້ວເຈີກັນທຸກຄົນ.